ຜູ້ອຳນວຍການໂຮງຮຽນທັງສາມແຫ່ງເນາະ ກໍມີກຽດເຂົ້າຮ່ວມ ຂໍຕົບມືຊົມເຊີຍ. ນັບຖືບັນດາຄູອາຈານທີ່ມາຈາກສາມໂຮງຮຽນ ກໍມີກຽດເຂົ້າຮ່ວມ ຂໍຕົບມືຊົມເຊີຍ. ຮັກແພງນ້ອງໆນັກຮຽນທັງໝົດເນາະ ທີ່ມີຖານະເຂົ້າຮ່ວມ ຂໍຕົບມືຊົມເຊີຍທັງສາມໂຮງຮຽນເນາະ. ສຳລັບນັກສອບແມ່ນມີທັງໝົດ 32 ຄົນເນາະ ຂາດປົກກະຕິແມ່ນ 34 ເນາະ ແຕ່ວ່າຂາດໂຮງຮຽນເມືອງຕົ້ນກະບອງ ຂາດສອງຄົນເນາະ ກໍເລີຍມີຮອດແຕ່ 32 ຄົນເນາະ. ຖືວ່າຈຸດປະສົງໃນມື້ນີ້ເນາະ ໂຮງຮຽນໃນກຸ່ມໂຮງຮຽນເຮົາກຸ່ມທີ 5 ເນາະ ແມ່ນມີການຕອບຄຳຖາມວິທະຍາສາດເນາະ ເຊິ່ງຈັດຂຶ້ນໃນວັນທີ 3 ເດືອນ 3 2023 ໃນມື້ນີ້ເນາະ. ໃນໂອກາດຕໍ່ໄປຂໍຮຽນເຊີນທ່ານອາຈານ ສີທອງ ຈັນທະສານ ຮອງຄະນະກຳມະການໂຮງຮຽນເນາະ ກ່າວເປີດ. ຂໍຮຽນເຊີນ. ສຳລັບມື້ນີ້ແມ່ນວັນທີ 3 ເດືອນ 3 ເນາະ ຂອງທ່ານ ລະຫວ່າງສອງສາມໂຮງຮຽນ ເນາະ ກໍໄດ້ ເຂົ້າມາຮ່ວມ ເຊີນເປັນກຽດຂຶ້ນມາກ່າວເປີດພິທີໃນການຕອບຖາມວິທະຍາສາດ ທວດ ໃນຄັ້ງວັນທີ 3 ເດືອນ 3 2023 ນີ້. ມັດທະຍົມຕົ້ນໜອງບອງ. ກ່ອນອື່ນຮຽນທາງທ່ານທີ່ປະທານກອງປະຊຸມເນາະ ໃນການເປີດພິທີສຳລັບມື້ນີ້ ກໍຮຽນທັງຄະນະກຳມະການໂຮງຮຽນ ທັງ ມຕ ລຳບອງ ແລະ ມຕ ລຳຈັນ ພ້ອມຄະນະ. ຈັ່ງຊັ້ນ ມື້ນີ້ພວກເຮົາຖືເປັນໂອກາດທີ່ດີທີ່ສຸດ ທີ່ພວກເຮົາຈະໄດ້ມາຮ່ວມເປັນປະຫວັດສາດເນາະ ໃນການເປີດຖາມວິທະຍາສາດ ຕອບຖາມວິທະຍາສາດໃນວັນນີ້ ໃນມື້ນີ້ ມີທັງ ມຕ ລຳຈັນ ແລະ ມຕ ລຳບອງ ມສ ທວດ ຮ່ວມກັນເຂົ້າ ເພື່ອແຂ່ງຂັນຊິງລາງວັນເນາະ ເພື່ອຖອດຖອນບົດຮຽນ ແລກປ່ຽນບົດຮຽນລະຫວ່າງໂຮງຮຽນຕໍ່ໂຮງຮຽນເນາະ. ສະນັ້ນ ຈັ່ງຊັ້ນ ໄດ້ເວລາທີ່ວ່າເໝາະສົມແລ້ວ ເຫັນດີແລ້ວ ຂ້າພະເຈົ້າຂໍເປີດພິທີນີ້ຢ່າງເປັນທາງການ. ຂໍເຊີນ ຂໍຈົບ ຂໍຂອບໃຈ. ອາຈານ ໃນໂອກາດຕໍ່ໄປ ມອບໃຫ້ປະທານພິທີເປັນຜູ້ດຳເນີນລາຍການ. ຂໍຮຽນເຊີນ. ອ້າວ ສະບາຍດີຕອນເຊົ້າເນາະ. ແຕ່ໄດ້ເວລາແລ້ວເນາະ ເຮົາກໍສວາຍແລ້ວເນາະ. ຈັ່ງຊັ້ນຈັ່ງວ່າ ຄຳຖາມກະມາທີ່ເນາະ ສັບປະດານີ້ເນາະ. ແລະ ກ່ອນອື່ນເລີຍເນາະ ກະມີຄວາມພາກພູມໃຈເນາະ ແລ້ວກະທີ່ໄດ້ ອັນນີ້ກໍກ່ອນອື່ນໝົດ ແລ້ວກໍຂໍສະແດງຄວາມເຄົາລົບນັບຖືເນາະ ນຳຄະນະກຳມະການໂຮງຮຽນທັງສາມແຫ່ງເນາະ ທັງຄະນະກຳມະການໂຮງຮຽນ ມສ ທວດ ແລ້ວກະ ມຕ ລຳບອງ ແລ້ວກະ ມຕ ລຳຈັນເນາະ ທີ່ໄດ້ມາຮ່ວມໃນພິທີມື້ນີ້ເນາະ. ຈັ່ງຊັ້ນຈັ່ງວ່າ ມື້ນີ້ຫັ້ນກໍມີໂອກາດດີເນາະ ທີ່ທາງຄະນະໄດ້ໃຫ້ທາງອາຈານນີ້ເນາະ ໄດ້ຂຶ້ນມາທຳພິທີເປັນພິທີກອນເນາະ ໃນການດຳເນີນລາຍການໃນການຖາມຕອບບັນຫາວິທະຍາສາດຄັ້ງນີ້ເນາະ. ແລະ ຈັ່ງວ່ານັກສອບເຮົາເນາະ ແລະ ໃຫ້ກຽມ ຄືຊິກຽມບົດຮ່ຳບົດຮຽນມາໝົດແລ້ວເນາະ ຫຼາຍມື້ແລ້ວເນາະ. ນັກສອບນີ້ມັນກໍມີນັກສອບໃນ ນັກສອບນອກ ເອີ້ນວ່າຊັ້ນຊະເນາະ. ພວກທີ່ມີນຳເບີ ຫຼືວ່ານັກສອບທີ່ເຮົາຄັດເລືອກມາເນາະ ແລະ ພວກນັ່ງຂ້າງນອກເນາະ ນັ່ງຂ້າງນອກນີ້ກໍເປັນນັກສອບທີ່ວ່າມາປະກອບສ່ວນເນາະ. ອ້າວ ຈັ່ງຊັ້ນກໍວ່າຊິໄດ້ເຂົ້າອັນນັ້ນພິທີເລີຍເນາະ ເຂົ້າລາຍການເລີຍ ດຳເນີນລາຍການຕໍ່ໄດ້ບັດນີ້ເນາະ. ເປັນໃດນະສອດ ກຽມພ້ອມຢູ່ບໍ່? ຮະ? ຍັງເນາະ ຄືຊິກຽມພ້ອມແລ້ວເນາະ. ອ້າວ ກໍຊິໄດ້ດຳເນີນລາຍການຕໍ່ເລີຍເນາະ ກໍຊິຄືກັບພວກຫຼານເຂົ້າໃຈໃນກະຕິກາເນາະ ຊິເວົ້າກະຕິກາສາກ່ອນເນາະ. ນຳໂດຍພວກຫຼານຫັ້ນ ຈະລຽງກັນຕາມລຳດັບຕັ້ງແຕ່ເລກທີ 01 ຈົນຮອດ 32 ເນາະ ແລະຈະຕິດເປັນຊັ້ນເປັນຫ້ອງ ມ.1 ເນາະ ມ.1 ສອງຄົນ ມ.1 ສອງຄົນ ມ.1 ຄົນ ມາຂຶ້ນມາເປັນຄູ່ເນາະ ມາຂຶ້ນມາເປັນຄູ່ ຕັ້ງແຕ່ຫ້ອງ ມ.1 ຮອດຫ້ອງ ມ.4 ສຳລັບ ມ.ຕົ້ນເນາະ ແຕ່ ມ.ປາຍຫັ້ນ ແຕ່ ມ.5 ຮອດ ມ.7 ເນາະ. ເວລາຂຶ້ນມາຫັ້ນ ໄດ້ຂຶ້ນມາຕອບເປັນຄູ່ເນາະ ຈະເອີ້ນຕາມນຳເບີ ໃຫ້ເຂົ້າໃຈເດີພວກລູກເດີ ເອີ້ນຕາມນຳເບີເນາະ. ຖືກນຳເບີໃດໃຫ້ເບິ່ງໃນເອິກເຮົາຫັ້ນແຫຼະ ຕິດວ່າເຮົາຖືກນຳເບີທີເທົ່າໃດ ແລ້ວຂຶ້ນມາຕາມຫັ້ນເນາະ. ເວລາມາແລ້ວ ເຈົ້າຢູ່ຊັ້ນ ມ.1 ເຈົ້າກໍຕ້ອງຈົກສະຫຼາກ ເພິ່ນຂຽນໃສ່ນຳເບີໃສ່ຢູ່ນີ້ແຫຼະ. ມ.1 ກໍຈົກຂອງ ມ.1 ເນາະ ບໍ່ແມ່ນ ມ.1 ຊິມາຈົກຂອງ ມ.2 ມ.3 ຊິມາຈົກຂອງ ມ.1 ບໍ່ໄດ້ເນາະ ຕ້ອງຈົກຕາມຊັ້ນໃຜ.